ເມືອງຊຳເໜືອ ແຂວງຫົວພັນ ໄດ້ຈັດພິທີເປີດງານນິທັດສະການທ່ຽວຊົມດອກຄາຍປ່າປະຈຳປີ 2026. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ມັງກອນ 2026 ທີ່ສວນສາທາລະນະຫົວພັນແທ່ງຮົ້ວ ໂດຍການເຂົ້າຮ່ວມຂອງທ່ານ ຄອນປະພັນ ເລືອງສີຈັນທອງ ປະທານສະພາປະຊາຊົນແຂວງຫົວພັນ, ທ່ານ ບຸນລົມ ສີເມືອງວົງ ປະທານຄະນະກຳມະການປົກຄອງເມືອງຊຳເໜືອ, ມີບັນດາທ່ານການນຳແຂວງ, ການນຳເມືອງ, ຫົວໜ້າພະແນກການອ້ອມຂ້າງແຂວງ, ເມືອງ, ທະຫານ, ຕຳຫຼວດ, ພະນັກງານລັດຖະກອນອ້ອມຂ້າງແຂວງ ແລະ ເມືອງເຂົ້າຮ່ວມ. ທ່ານນາງ ຄຳພອນ ສົມບູນ ຮອງປະທານຄະນະກຳມະການປົກຄອງເມືອງຊຳເໜືອ ໄດ້ກ່າວວ່າ ເມືອງຊຳເໜືອເປັນເມືອງທີ່ມີທີ່ຕັ້ງສຳຄັນທາງປະຫວັດສາດ, ເປັນຖິ່ນກຳເນີດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນບ່ອນທີ່ມີທີ່ຕັ້ງພູມສັນຖານ ຖືເປັນເມືອງແຂວງພູດອຍທີ່ມີອາກາດໜາວເຢັນ, ມີຄວາມອຸດົມສົມບູນທາງດ້ານທຳມະຊາດ, ມີພູຜາປ່າໄມ້ຂຽວສົດງົດງາມຕະຫຼອດປີ. ນັບແຕ່ປີ 2021 ທີ່ແຂວງຫົວພັນໄດ້ຈັດງານນິທັດສະການຊົມດອກຄາຍປ່າເປັນຕົ້ນມາ, ເຫັນໄດ້ວ່າດອກຄາຍປ່າໄດ້ກາຍເປັນທີ່ຈົດຈຳຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ກາຍເປັນເອກະລັກຂອງເມືອງໜາວ ກໍຄືເມືອງຊຳເໜືອ ແຂວງຫົວພັນ. ເມື່ອເຫັນໄດ້ທ່າແຮງ ແລະ ຄວາມສຳຄັນດັ່ງກ່າວ, ມາຮອດປີ 2022 ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຫົວພັນ ໄດ້ສະເໜີຫາການນຳແຂວງ ແລະ ສະເໜີສະພາປະຊາຊົນແຂວງຮັບຮອງເອົາດອກຄາຍປ່າເປັນເອກະລັກຂອງແຂວງຫົວພັນ. ດອກຄາຍປ່າເປັນດອກໄມ້ທີ່ມີສີສັນສວຍງາມໂດດເດັ່ນ, ມີຄວາມເປັນເອກະລັກສະເພາະ, ງົດງາມ, ພິເສດ, ມີສີບົວຈາງ ແລະ ສີບົວເຂັ້ມ, ມີລັກສະນະຄ້າຍຄືດອກຊາກຸຣະ, ດອກໄມ້ປະຈຳຊາດຂອງຍີ່ປຸ່ນ, ເຊິ່ງພົບເຫັນຫຼາຍກວ່າໝູ່ແມ່ນຢູ່ເມືອງຊຳເໜືອ, ເມືອງວຽງໄຊ ແລະ ເມືອງຫົວເມືອງ, ຕາມເສັ້ນທາງເຂົ້າໄປສວນອຸທິຍານຫີນຕັ້ງ. ໃນແຕ່ລະປີ, ດອກຄາຍປ່າຈະອອກດອກເບັ່ງບານສວຍງາມທີ່ສຸດ ໃນລະຫວ່າງທ້າຍເດືອນ 12 ຫາຕົ້ນເດືອນ 1 ຂອງທຸກໆປີ, ເຊິ່ງໄລຍະດັ່ງກ່າວແມ່ນອາກາດໜາວ, ດອກໄມ້ຊະນິດນີ້ແມ່ນຈະອອກດອກໃນລະດູໜາວ. ດັ່ງນັ້ນ, ເພື່ອເປັນການອະນຸລັກຮັກສາດອກຄາຍປ່າ, ເຮັດໃຫ້ການທ່ອງທ່ຽວຊົມດອກຄາຍປ່າມີບັນຍາກາດຟົດຟື້ນຂຶ້ນກວ່າເກົ່າ, ເມືອງຊຳເໜືອຈຶ່ງໄດ້ຈັດງານນິທັດສະການຊົມດອກຄາຍປ່າປະຈຳປີ 2026 ຂຶ້ນຢ່າງເປັນທາງການ, ໂດຍມີສາມກິດຈະກຳຄື: ຈັດງານປະກວດນາງສາວດອກຄາຍປ່າ, ງານວາງສະແດງສິນຄ້າໂອດອບ, ຈັດງານນິທັດສະການດອກຄາຍປ່າຢູ່ສວນສາທາລະນະຫົວພັນກວາງໜິງ.